ກົມໃຫຍ່ເຕັກນິກກອງທັບໄດ້ຈັດພິທີປະກາດແຕ່ງຕັ້ງຂັ້ນພະແນກການໃນວັນທີ 20 ເດືອນມີນາ ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ສາຍສະໝອນ ໄຊພູບານ ຮອງຫົວໜ້າກົມໃຫຍ່ເຕັກນິກກອງທັບ, ມີຄະນະກົມ, ຄະນະຫ້ອງ, ຄະນະພັກຄະນະບັນຊາ, ກົມກອງ ແລະ ບັນດາພະແນກການທີ່ກ່ຽວຂ້ອງ ຕະຫຼອດຮອດຜູ້ທີ່ໄດ້ຮັບໜ້າທີ່ໃໝ່ເຂົ້າຮ່ວມ. ສະຫາຍພັນເອກ ລຽນວິໄລ ພັນທອງຄຳ ຫົວໜ້າຫ້ອງການເມືອງ ກົມໃຫຍ່ເຕັກນິກກອງທັບ ຂຶ້ນຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງຂັ້ນຫົວໜ້າ, ຮອງຫົວໜ້າພະແນກ ໂດຍປະຕິບັດຕາມກົດໝາຍນາຍທະຫານກອງທັບປະຊາຊົນລາວ ວ່າດ້ວຍການແຕ່ງຕັ້ງໜ້າທີ່ໃຫ້ນາຍທະຫານ ເພື່ອປັບປຸງບູລະນະກົງຈັກການຈັດຕັ້ງນຳພາບັນຊາໃນກຳລັງປະກອບອາວຸດໃຫ້ເຂັ້ມແຂງໜັກແໜ້ນຮອບດ້ານ ເພື່ອເຮັດສຳເລັດໜ້າທີ່ໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ດັ່ງນັ້ນ, ກົມໃຫຍ່ການເມືອງກອງທັບຕົກລົງແຕ່ງຕັ້ງ ສະຫາຍພັນໂທ ວັນໄຊ ຈັນທະວົງ ເປັນຫົວໜ້າພະແນກປືນໃຫຍ່ ກົມເຕັກນິກເຫຼົ່າຮົບ ກົມໃຫຍ່ເຕັກນິກກອງທັບ, ສະຫາຍພັນໂທ ອິນທະວາ ບຸດສະດີ ເປັນຫົວໜ້າພະແນກໂຄສະນາອົບຮົມຫ້ອງການເມືອງ, ສະຫາຍພັນຕີ ສີສຸພັນ ຂັນຕິພົງສະຫວັນ ເປັນຫົວໜ້າພະແນກສັງລວມຫ້ອງການເມືອງ, ສະຫາຍພັນຕີ ສັນຕິສຸກ ມາໄຊຍະວົງ ເປັນຫົວໜ້າພະແນກພະນັກງານຫ້ອງການເມືອງ, ພ້ອມທັງປະກາດແຕ່ງຕັ້ງພະແນກກຳມະບານເພີ່ມອີກໜຶ່ງພະແນກ ແລະ ແຕ່ງຕັ້ງສະຫາຍພັນຕີ ບຸນມີ ຈຸດຈະດາ ເປັນຫົວໜ້າພະແນກກຳມະບານຫ້ອງການເມືອງ ແລະ ສະຫາຍພັນຕີ ນາງ ບົວທອນ ສຸທຳມະວົງ ເປັນຮອງຫົວໜ້າພະແນກສັງລວມຫ້ອງການເມືອງ. ໂອກາດນີ້ ສະຫາຍ ພົນຈັດຕະວາ ສາຍສະໝອນ ໄຊພູບານ ໄດ້ມີຄຳເຫັນໂອ້ລົມຫຼາຍບັນຫາສຳຄັນ, ເຊິ່ງໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ບັນດາສະຫາຍທີ່ໄດ້ຮັບໜ້າທີ່ໃໝ່, ພ້ອມທັງເນັ້ນໜັກໃຫ້ເອົາໃຈໃສ່ດ້ານຄຸນທາດການເມືອງ, ຍົກສູງຄວາມຮັບຜິດຊອບໃຫ້ສູງຂຶ້ນ, ເອົາໃຈໃສ່ເຮັດວຽກງານກໍ່ສ້າງພັກພະນັກງານໃຫ້ຖືກຕາມທິດນຳ ແລະ ຫຼັກການຂອງພັກ, ມີຄວາມສາມັກຄີເປັນປຶກແຜ່ນ ແລະ ພ້ອມກັນເຮັດສຳເລັດໜ້າທີ່ທີ່ການຈັດຕັ້ງຂັ້ນເທິງມອບໝາຍໃຫ້.